ອນກັບ ຕອນກັບ ວັດຊຽງຂວັນ ວັດຊຽງຂວັນ. ໂອ້ ມີແຕ່ຝຣັ່ງ ມີແຕ່ຄົນຕ່າງປະເທດຫຼາຍຂະໜາດເລີຍ ຫຼາຍ ຫຼາຍ. ໂອ້ ປີໜຶ່ງເທົ່າໃດລະ ຄ່າເຂົ້າເທົ່າໃດລະ? ປີໜຶ່ງ 15,000 ກີບ ຄ່າເຂົ້າວັດຊຽງຂວັນເດີ. ໂອ້ ປັບປຸງໃໝ່ງາມໆເລີຍ. ລຶກ ຄົນຫຼາຍ ຄົນຕ່າງປະເທດ. ກົດກາປີ ກົດກາປີ. ເອົ້າ ມັນເປັນວິດີໂອຊ້ຳບັດນີ້. ຂໍບ່ອນ ຜູ້ຢາກໄດ້ ຢາກຮັ່ງຢາກມີມາຂໍເດີ ເພິ່ນນີ້ ເພິ່ນອະນຸຍາດໃຫ້ເດີ ຄັນຂໍເພິ່ນໄດ້ເດີ. ຈະມັນຫຍັງ ຜ້າຫຍັງບໍ່ຮູ້. ຜູ້ໃດບໍ່ມີຊູ້ມີແຟນບໍ ຜູ້ໃດຢາກໄດ້ເງິນ ຢາກໄດ້ຄຳ ແມ່ນຫຍັງກໍມາຂໍ ຢາກໄດ້ເລກບໍ ກໍມາຂໍເດີ ເດ້ເລກກໍຂໍເອົາແນວນີ້ລະ. ໂຕະໝູ່ບູຊາ. ທ້າວເວດສຸວັນເນາະ. ຄາຖາ ຄາຖາທ້າວເວດສຸວັນເດີ ໃຜຢາກໄດ້ຈົດເອົາເດີ ທ່ອງເອົາເດີ. ທ້າວເວດສຸວັນບໍ. ໝູ່ບູຊາ. ຕູ້ບໍລິຈາກເງິນອັນນີ້ ໃຜມີໃຈໃສ່ສັດທາບໍລິຈາກບູຊາພະປະຈຳວັນ ພະປະຈຳວັນເກີດ ໃຜຢາກບູຊາ ບູຊາເດີ ໂຄສະນາໃຫ້ຮູ້. ຖ່າຍອົງນີ້ກ່ອນແດ່ ມັນຈັ່ງຮູບຊິບໍ່ໄດ້ອົງນີ້ນະ. ມາເຮັດບັດແລ້ວກໍໄດ້ຖ່າຍຮູບ ຊັ້ນບໍ່ໄດ້ເດ້. ຫຼູຫຼາຢູ່ວັດນີ້ກະເໝາະສົມກັບການຈ່າຍການທ່ອງທ່ຽວ ການຈ່າຍການທ່ອງທ່ຽວເໝາະສົມ ຊຸ່ມເຢັນ. ຍາມຮ້ອນມາທ່ຽວຊຸ່ມເຢັນດີ. ພະພອນ ເພິ່ນວ່າພະພອນ. ຊື່ວັດ ຮອດແລ້ວ ວັດປ່າຄວາຍແດງ. ມັນເປັນຮູບຕົວຄວາຍ ແລ້ວເຂົາມັດແພແດງໃສ່ ຄວາຍແດງ. ເໝາະສົມກັບການທ່ອງທ່ຽວ ຈ່າຍເງິນຫຼິ້ນແບບລືມໂສກລືມເສົ້າ ບ່ອນນັ່ງຊົມ ບໍ່ໃຫ້ຮ້ອນ ນັ່ງຮົ່ມເຢັນ ກ້ອງຕົ້ນໄມ້ໃຫຍ່ ເພິ່ນຮັກສາໄວ້ ໂອ້ ຫຼາຍ. ວັດນີ້ກໍເປັນວັດໜຶ່ງທີ່ໜ້າທ່ຽວໜ້າຊົມ ໝູ່ຄູ່ເອີຍ. ໂອ້ ໜຶ່ງເນາະ. ໂອ້ ມ່ວນນີ້ ໜຶ່ງ ສອງ ສາມ ຄືບໍ່ບ່ອນປັບແຈ້ງໄດ້ຫວາ? ໄປ ກັບ ກັບ ຄ່ອຍກັບເມືອ. ແຜນອັນນີ້ກໍທຳອັນໜຶ່ງໄດ້ ທຳອັນນັ້ນກໍໄດ້. ເພິ່ນອອກແບບໄວ້ແລ້ວ. ວັດປ່ານາຄວາຍແດງ ຄວາຍແດງ ວັດປ່າຄວາຍແດງ ນີ້ລະຄວາຍແດງເດີ. ສະບາຍດີຕອນເຊົ້າ ຫຼັງຈາກຕື່ນນອນແລ້ວກະເລາະຕະຫຼາດ ຄືນນີ້ວ່າຊິເມືອຫຼັກ 20 ກໍເມືອບໍ່ໄດ້ ຄ່ຳໂພດ ຢາກນອນ ເລີຍມາເລາະມາຊົມຂີ່ລົດເມ ແລ້ວກໍຕະຫຼາດສົດປາກຊັນ. ຜູ້ໃດຢາກໄດ້ຫຍັງສັ່ງເດີ ເອົາຜັກເອົາຫຍ້າສັ່ງເດີ ຊິເອົາມາໃຫ້ເດີ. ເດ້ ຊື້ເຫັດນາງລົມມານີ້ເດ້ ມາຫຼັງຕະຫຼາດນີ້ແຫຼະ ມາກິນຊະ ບໍ່ກິນຊິ ຊື້ມາກິນຢູ່ນີ້ແຫຼະ ໄທເຮົາບັດນີ້ ຢູ່ຫຼັງຕະຫຼາດ ຂີ່ລົດເມປາກຊັນນີ້ແຫຼະ ແຖວນີ້ແຫຼະ. ມື້ນີ້ປາກຊັນ ມື້ນີ້ຈັກໜ້ອຍພຸ້ນແຫຼະ ຕອນແລງຈະຮອດເຮືອນແລ້ວ. ຕັ້ງໂຕະທາງພຸ້ນນະ ກຸ່ມມັນໝູ່ຄູ່ນ້າບ່າວຕັ້ງໂຕະແລ້ວ ຢູ່ປາກຊັນ ຫຼັງຕະຫຼາດປາກຊັນແລ້ວ. ເວລານີ້ປາກຊັນ ລາຍງານທ່ານຫົວໜ້າສີສະຫວັນເດີ ລູກນ້ອງເຈົ້າຢູ່ປາກຊັນເດີ ອົດທົນເດີ. ສຳລັບທາງນີ້ແຫຼະ ຄືຊິບໍ່ໄດ້ອະທິບາຍຍາກເນາະ ຄັນມານີ້ແຫຼະແປວ່າແນວໃດ? ຢູ່ວຽງຈັນຊິຕີ ມາເຊັກນ້ຳມັນເຄື່ອງ ມາເຊັກນ້ຳມັນເຄື່ອງສ່ຽວ ນັ່ງຢູ່ຫ້ອງຖ້າທ່ານໝໍ ຕິ ພາຫ້ອງເຕ້ມານຳ ເຊັກນ້ຳມັນເຄື່ອງສ່ຽວ ເຊັກແຫວນ ເຊັກລູກສູບ ເຊັກອາໄຫຼ່. ມາເດີ ມາເດີ ມາເດີອ້າຍນ້ອງເດີ ນາຍມາຖ້າແລ້ວເດີ ຜູ້ໃດຢູ່ເຮືອນຢູ່ຊານມາໄດ໋ ນາຍບຸນມາເດ້ ມາເດ້ ປັ່ນເຄື່ອງໃຫ້ອ້າຍນ້ອງເດີ ເຄື່ອງຫຼາຍ. ມາເດີ ມາເດີນ້ອງເອີຍ ໃຜຈະພັດມາ ມາເດີ ເອົາເຄື່ອງນາຍ ໂອ້ ງາມໆ ເຄື່ອງຫຼາຍ. ປາກຊັນເຮັດເຮືອນ ມີແຕ່ຄົນຫຼໍ່ໆ ງາມໆ ເຂົາເລີຍ ຜູ້ໃດກໍໄດ້ ມາເດີ ມາເດີ. ມື້ນີ້ຫຼາຍຄົນພິເສດມື້ນີ້ນະ ຖືວ່າຄວາມຮັກຄວາມແພງຄວາມສາມັກຄີຍັງແໜ້ນໜາຄືເກົ່າ. ມາ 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 ໃຜບໍ່ທັນໄດ້ມາລະ ມາເດີອ້າຍນ້ອງເດີ. ນີ້ລະອ້າຍນ້ອງ ອ້າຍນ້ອງບ້ານຫຼັກ 20 ເດີ ນຸ່ງເຄື່ອງໃໝ່ແດ່ມື້ນີ້ນະ ນາຍເພິ່ນເອົາເຄື່ອງໃໝ່ມາໃຫ້ ແຕ່ລະຄົນນຸ່ງເຄື່ອງໃໝ່ເບິດ ງາມໆ ເບິດ. ຫົວໜ້າ ເຈົ້າມາຈັກລ້ານ ກໍມາ ນີ້ ບັນດາຫົວໜ້າ ຊຸດໃໝ່ມື້ນີ້ ຊຸດໃໝ່ ຊຸດໃໝ່ ບ້ານຫຼັກ 20 ເດີ ໄດ້ຂໍລາຍງານເຈົ້ານາຍ.